ເກີດໄດ້ບໍ່? ໃຊ່ເລີຍ ໃຊ່ຈັກບໍ່ນະ? ມີໃບກວດທາງນີ້ ເອົາຢູ່ພີ້ບໍ່ຊະ? ສະບາຍດີເດີ ຕະກີ້ບໍ່ເກີດເລີຍນະ ຄືເຫັນມີອັນນັ້ນ. ໂດຍ ຂ້ານ້ອຍ ເຈົ້າ ເຈົ້າ. ຊື້ຕຽມໄວ້ແລ້ວບໍ່ນະ? ບ່າວທາງບ່າວນ້ອງເພິ່ນຊື້ໃຫ້. ໃຜເກາະ? ບ່າວນ້ອງ. ໂອ້ ບ່າວນົງ. ໂອ້ ຊື້ກຽມໄວ້ໃຫ້ແລ້ວເນາະ. ໂດຍ. ເຫັນໃບໄປກວດພ້ອມບໍ່? ຢູ່ຕິ ຊ່ວງຢູ່ ບ່າວນົງບໍ່ມາບໍ່ວ່າຊັ້ນ. ພີ່ນ້ອງເອີຍ ເບິ່ງອອກຢູ່ບໍ່? ລອງສາທິດເບິ່ງດູເຈົ້າ. ລອງເບິ່ງດູເນາະ ລອງເບິ່ງດູ ເປັນແນວໃດ? ເບິ່ງບໍ່ອອກອ້າຍ. ເບິ່ງບໍ່ອອກ. ເປັນພາສາຢູ່ບໍ່? ບໍ່. ບໍ່ໄດ້ຮຽນບໍ່? ໂອ້ ຜົວກໍຄືກັນ ເມຍກໍຄືກັນ. ຜົວກໍບໍ່ໄດ້ຮຽນ ບໍ່ໄດ້ເຂົ້າໂຮງຮຽນໄດ້ບໍ່? ໂດຍ ປຶກໝົດ. ບໍ່ແມ່ນເຮົາປຶກ ເຮົາບໍ່ໄດ້ຮຽນ ເນາະ. ໄປຮຽນ ຢ່າວ່າເຈົ້າຂອງປຶກ ແຕ່ວ່າເຮົາໄປຮຽນຫັ້ນເດ້. ເອົາ ພີ່ນ້ອງເອີຍເນາະ ຕັດພາບມາບັດນີ້ພີ່ນ້ອງເອີຍເນາະ ມາເບິ່ງທີ່ດິນຂອງທາງສາວນຸກ ຫຼືວ່ານ້ອງນຸກເພິ່ນພີ່ນ້ອງເອີຍເນາະ. ເພິ່ນວ່າຄ່ານີ້ແຫຼະພີ່ນ້ອງເອີຍ ຢູ່ຫຼັກນີ້ຈັງ ຢູ່ຫຼັກນີ້ໄດ້ແລ້ວເນາະ. ນີ້ ອັນນີ້ບໍ່? ຄືວ່າໃກ້ທາງນີ້ຄືວ່າເອີ້ນດິນບອດເນາະ. ມັນຕັນຈັ່ງໃດເນາະ? ຫຼືມັນຕັນທາງຫັ້ນບໍ່ຈັກບໍ່? ໝ່ອງເດີນຕອນນັ້ນຈັກ. ໂຕ ພໍ້ກັນຕອນແດດໆ ພີ່ນ້ອງເອີຍ. ຊື່ທາງນີ້ມັນກໍບໍ່ໄດ້ໄກປານໃດເນາະ. ແມ່ນ ກໍບໍ່ໄດ້ໄກ. ເພິ່ນບັກເດີ ກົບຂາມເນາະ. ປໍ ໃຫຍ່ອີ່ຫຼີກົບຂາມເນາະ. ໂຄດບໍ່ຕົ້ນເລີຍເນາະ. ໄດ້ກວ້າງຢູ່ເນາະ. ໂດຍ ເອົາ ສະບາຍດີເດີ ເນາະ ທາງບ່າວຄຳ ພີ່ນ້ອງເອີຍເນາະ. ພໍ້ກັນ ຫ້ອງນ້ຳຫ້ອງໃນກໍເອົາມາ ມາຂອງເບິດແລ້ວ ມາເບິດແລ້ວບໍ່? ນີ້ບໍ່? ນີ້ເດ້ ໝ່ອງນີ້ເດ້ນີ້ ຂຸດອອກ ເນາະ. ໄປ ໄປ ໄດ້ພຸ້ນແຫຼະ ພີ່ນ້ອງ. ຮ້ອນແດດ ພີ່ນ້ອງເນາະ ຊິເຂົ້າໄປຫາທາງສາວນຸກ ຫຼືວ່ານ້ອງນຸກເພິ່ນ ພີ່ນ້ອງເອີຍເນາະ. ເປັນໃດ ເກີດລູກແລ້ວບໍ່ ຫຼືວ່າຄອດລູກແລ້ວບໍ່ເນາະ? ກໍບໍ່ໄດ້ມາຫາເພິ່ນຕັ້ງແຕ່ດົນໆ ພີ່ນ້ອງເອີຍ. ຖ້າເປີດຄລິບມາກໍແບບນີ້ໂລດເນາະ. ພໍດີວ່າຖ້າ ເອົາ ກະທັກທາຍສະບາຍດີເດີພີ່ນ້ອງເດີເນາະ. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມັນເກີດແລ້ວບໍ່? ຄືມີອູ່ບໍ່ຄຳ? ຮະ ເກີດແລ້ວບໍ່? ໃຊ່ເລີຍ ໃຊ່ຈັກບໍ່ນະ? ມີໃບກວດທາງນີ້ ເອົາຢູ່ພີ້ບໍ່ຊະ? ສະບາຍດີເດີ ຕະກີ້ບໍ່ເກີດເລີຍນະ ຄືເຫັນມີອັນນັ້ນ. ໂດຍ ຂ້ານ້ອຍ ເຈົ້າ ເຈົ້າ. ຊື້ຕຽມໄວ້ແລ້ວບໍ່ນະ? ບ່າວທາງບ່າວນ້ອງເພິ່ນຊື້ໃຫ້. ໃຜເກາະ? ບ່າວນ້ອງ. ໂອ້ ບ່າວນົງ. ໂອ້ ຊື້ກຽມໄວ້ໃຫ້ແລ້ວເນາະ. ໂດຍ. ເຫັນໃບໄປກວດພ້ອມບໍ່? ໂດຍ. ຮູ້ແລ້ວບໍ່ບັດນີ້? ຮູ້ເພດແລ້ວບໍ່? ໂດຍ ກວດແລ້ວ. ຜູ້ຍິງຫຼືຜູ້ຊາຍ? ຊາຍ. ລູກຊາຍ. ບ່າວສາລີຍັງບໍ່ທັນຮູ້ເນາະ. ຍັງກ້ຳກຶ່ງຢູ່ຂ້ອຍ ກ້ຳກຶ່ງຢູ່ ປະມານດຽວກັນເລີຍບໍ່? ອັນນີ້ຈັກເດືອນເກາະ? ໄປກວດແລ້ວເພິ່ນວ່າຈັກເດືອນ? ເພິ່ນກໍບໍ່ໄດ້ບອກ. ບໍ່ໄດ້ບອກ. ໂດຍ. ອໍ ບໍ່ຈັກຂອງລາວ. ແຕ່ວ່າມື້ເກີດເພິ່ນບອກແລ້ວບໍ່? ຕອນໃດ? ມື້ໃກ້ຊິຄອດ ມື້ໃກ້ຊິເກີດລູກນະ. ເພິ່ນວ່າເດືອນໜ້າ. ເດືອນໜ້າ. ເດືອນອັນນີ້ແຫຼະ ເພິ່ນວ່າ. ແຕ່ໄປກວດເດືອນນັ້ນ ເຂົາວ່າເດືອນອັນນີ້ ວັນທີ 25 ວັນທີ 25 ເດືອນ 3. ອໍ ວັນທີ 25. ຖ້າມັນເດັດແລ້ວເດ ອັນວັນທີເທົ່ານັ້ນ. ແຕ່ເດັກນ້ອຍເພິ່ນກັບຫົວແລ້ວບໍ່? ກັບເປັນແລ້ວ. ອໍ ເອົາເທື່ອ 10 ເດືອນໄປຈັກແລ້ວ ຜູ້ຊາຍລູກຫົກຫັ້ນ 9 ເດືອນ ເພິ່ນມີອາການ 10 ເດືອນເພິ່ນຈັ່ງເຂົ້າ. ຜູ້ບາງຄົນເຂົາເວົ້າແນວນັ້ນ ຄົນໃນບ້ານເວົ້າ. ເພິ່ນ ຢ້ານ 10 ເດືອນວ່າຊັ້ນ. ຮະ? ຢູ່ທາງອ້າຍເພິ່ນວ່າຢ້ານ 10 ເດືອນວ່າຊັ້ນ. 10 ເດືອນພຸ້ນ. ຂະໜາດຜູ້ລູກຊາຍເພິ່ນວ່າຢ້ານມັນຫຼາຍ ຢ້ານມັນເຫິງວ່າຊັ້ນ. ເອົາ ຜູ້ຍິງເພິ່ນ 9 ເດືອນນະ. ຜູ້ຊາຍນີ້ຢ້ານແບບວ່າ ຄືຄົນລະຄົນ. ກະແລ້ວແຕ່ຄົນ ກະແລ້ວແຕ່ຄົນຄືກັນ. ແລ້ວແຕ່ຄົນຄືກັນ ຜູ້ລາງຄົນເພິ່ນກໍເກີດງ່າຍ. ແມ່ນຫັ້ນນະ. ບາງເທື່ອ 9 ເດືອນປາຍກໍມີ. ບັດລູກຜູກອັນນັ້ນເດ້ ຈັກເດືອນແຕ່ເກົ່າ? 9 ເດືອນ. 9 ເດືອນບໍ່? ໂດຍ. ອັນນີ້ກໍນ້ອງກໍບໍ່ຮູ້ຄືກັນ ແບບວ່າໄດ້ຍິນຄົນໃນບ້ານນີ້ເວົ້າ ແບບວ່າເຮົາໄປກວດຫັ້ນເດ້ ແພດນັດເພິ່ນວ່າເດືອນ 3 ວັນທີ 25 ເນາະ ຄອດ. ບັດດຽວນີ້ຄືບໍ່ເຫັນອັນນັ້ນແຫຼະ ເພິ່ນວ່າ ບາງເທື່ອກໍຮອດ 10 ເດືອນກໍມີເດີ ເພິ່ນວ່າ. ແຕ່ນ້ອງບໍ່ຮູ້. ໄປກວດຢູ່ໃສເກາະນີ້? ໄປກວດຢູ່ອັນຄລີນິກເກງກອກ. ຄລີນິກເກງກອກ. ໂດຍ. ອໍ ແຕ່ເພິ່ນບໍ່ໄດ້ ໄປກວດເອງບໍ່? ໂດຍ ໄປກວດເອງ ຜົວນັ້ນແຫຼະພາໄປ. ເອີ ເພິ່ນບໍ່ໄດ້ນັດຢູ່ເນາະ. ໂດຍ ເພິ່ນບໍ່ໄດ້ນັດ ເພິ່ນບໍ່ໄດ້ນັດວ່າມື້ນີ້ມື້ນັ້ນເດີ ມີແຕ່ວ່າເພິ່ນວ່າເດືອນໜ້າ. ເດືອນໜ້າເດີ ວ່າຊັ້ນຕິ. ໂດຍ. ທີ່ວ່າກະກຽມໄວ້ແລ້ວວ່າເດືອນ ຜູ້ຢູ່ທາງນີ້ເນາະ. ແຕ່ຮູ້ສຶກວ່າເຈັບຢູ່ອ້າຍ ເຈັບຕະຫຼອດ. ແຕ່ວ່າມື້ໜຶ່ງບໍ່ແມ່ນວ່າເຈັບດຸໆບໍ່. ມັນຊິມາເປັນບາງຊ່ວງເນາະ. ໂດຍ. ບາງຊ່ວງກໍເຈັບ ບາງຊ່ວງກໍບໍ່ໄດ້ເຈັບ. ເຫິງເລີຍບໍ່ໄດ້ມາຢ້ຽມ ມາຢ້ຽມເບິ່ງກ່ອນ. ໂດຍ. ແຕ່ຄິດວ່າບໍ່ໄດ້ມາ ຍັງວ່າເກີດລູກແລ້ວບໍ່ ຫຼືວ່າຄອດລູກແລ້ວບໍ່ເນາະ ຫຼືວ່າແນວໃດວ່າຊັ້ນ ພີ່ນ້ອງເອີຍ. ຍັງ. ແຕ່ວ່າໄປເກີດລູກນີ້ ໄປເກີດຢູ່ໃສກ່ອນນີ້? ເກີດຢູ່ຫ້ວຍພຸ້ນແຫຼະ. ໂອ້ ຢູ່ຫ້ວຍ ຢູ່ ໂອ້ຍ ກົກຄາມຢູ່ ພຸ້ນ. ຄືຊິໄປໄກແທ້ ຫ້ວຍພຸ້ນ. ເອົ້າ ຢູ່ນີ້ມັນມີຮີດມີຄອງພຸ້ນເດ້. ເຮົາໄປເກີດຢູ່ພຸ້ນແລ້ວ ເຮົາອົມເອົາມາຜູ້ນ້ອຍ ແລ້ວກໍເຮົາຢູ່ກຳຢູ່ນີ້ກໍໄດ້. ອໍ ຜົວນີ້ໄດ້ໄປນຳບໍ່? ໄປນຳ. ໄປນຳ ມີແຕ່ຜົວນີ້ໄປ? ບໍ່ແລ້ວ ເອົານ້າສາວເອື້ອຍນັ້ນນີ້ແຫຼະ ເຮົາໄປ ເຮົາກໍຢ້ານແຫຼະຜູ້ດຽວ. ຊ່າງເປັນໄດ້ເນາະ. ມີຫຍັງແດ່ທີ່ເຮົາກຽມ ສົມມຸດວ່າເຮົາໄດ້ໄປເກີດຢູ່ປ່າ? ກໍມີແຕ່ອັນນັ້ນຫັ້ນແຫຼະ ຜ້າແພ. ຜ້າແພແບບວ່າສິ້ນ ມີແຕ່ອຸ້ມລູກນ້ອຍເດ້. ຄືວ່າໄດ້ ເພິ່ນກໍເຄີຍເກີດໄປຊີ້ແຕ່ໃດມາເນາະ. ບໍ່. ມີຄົນໃດແດ່ທີ່ໄດ້ໄປເກີດຢູ່ໂຮງໝໍ ທີ່ເກີດຄອດອອກມານີ້? ຄົນໃນບ້ານນີ້ບໍ່? ບໍ່ ທາງເຈົ້າເອງຫັ້ນແຫຼະ. ບໍ່. ຍັງເກີດແຕ່ຢູ່ໃນປ່າເລີຍ. ໂດຍ. ບໍ່ໄດ້ເຄີຍໄປເກີດຢູ່ໂຮງໝໍຈັກເທື່ອບໍ່? ບໍ່. ບໍ່ຮູ້ແຫຼະຜູ້ນີ້. ໄດ້ລູກແຕ່ລະຄົນກໍໄດ້ເກີດຢູ່ໃນປ່າ. ເຮົາຄັນວ່າຊິໄປເກີດຢູ່ໂຮງໝໍ ແບບວ່າຄັນເກີດງ່າຍກໍເກີດຢູ່ນີ້ ຄັນເກີດຍາກກໍເກີດຢູ່ໂຮງໝໍ. ແຕ່ວ່າແລ້ວແຕ່ເນາະ ແລ້ວແຕ່ຄັນວ່າມັນເກີດຍາກກໍ ກໍໄດ້ຈຳເປັນເນາະ ຈຳເປັນຕ້ອງໄດ້ໄປ. ໂດຍ. ທີ່ວ່າເຮົາໄປເກີດຢູ່ປ່າ ມີໝໍຕຳແຍໄປນຳບໍ່? ບໍ່ມີແຫຼະອ້າຍ. ຄອດເອງເລີຍ? ຄອດເອງເລີຍ. ຄອດເອງເລີຍ. ໃຜຜູ້ເຮັດຄອດຕັດສະດອກສະດືຊະ? ຜົວກໍໄດ້. ຜົວຕັດເອງເລີຍ? ໂດຍ. ເທື່ອເຮົາ ເທື່ອເອື້ອຍ ເທື່ອ ຍາດຕິພີ່ນ້ອງເນາະ. ໂດຍ. ຮ້ອນເລີຍພີ່ນ້ອງເນາະ. ແມ່ນ ຄືແຕ່ລາວກໍໄດ້ ຮ້ອນແທ້. ເປັນໃດຈັ່ງມື້ນີ້ທາງອ້າຍບໍ່ໄດ້ໄປເຮັດວຽກເຮັດງານບໍ່ ທາງມື້ນີ້? ບໍ່ ຄາເມຍຄືຄາຢ້ານ ຢ້ານເພິ່ນເກີດລູກເນາະ. ມີແຕ່ເຂົ້າເຕົາ ເຕົາກໍອັດເມື່ອວານ. ອົບເອົາເອງ. ມາລອບກ່ອນນັ້ນ ທັງຜົວລາວໄປຫາປາຕອນນັ້ນ. ໂດຍ. ພາກັນເຮັດຢູ່ກິນນະບໍ່? ເຮັດກິນນຳເພິ່ນ? ກິນແລ້ວ ເພິ່ນເອົາໃຫ້ມາແຕ່ງານດອງ ເພິ່ນເອົາໃຫ້ລາວ. ມີດອງຢູ່ບ້ານເຮົາມື້ນີ້ເນາະ. ໂດຍ. ທາງບ່າວນຸ່ງເພິ່ນມາຢ້ຽມຢູ່ບໍ່ມື້ນີ້? ມາຕະຫຼອດ. ອໍ ມາຕະຫຼອດ. ໂດຍ. ເທື່ອມື້ໜຶ່ງເພິ່ນບໍ່ໄດ້ມາ. ຊ່ວງໃດເພິ່ນມາ? ຊ່ວງທ່ຽງນີ້ບໍ່? ບໍ່ ບາງເທື່ອຊ່ວງ ຊ່ວງແລງໆເນາະ. ຕອນເຊົ້າເມື່ອກີ້ນີ້ເພິ່ນກໍ ຄືວ່າແຫຼະພີ່ນ້ອງ ມັນກໍ ອາກາດຊ່ວງນີ້ກໍຮ້ອນ ແດ່ ແລ້ວກໍທາງບ້ານເພິ່ນກໍບໍ່ໄດ້ໄກກັນເດ້. ແມ່ນ ແຕ່ເພິ່ນບ້ານນ້ອງລາວເດ້. ໂດຍ ເພິ່ນມາເມື່ອກີ້ນີ້ ເພິ່ນກໍມາປະກອບອູ່ນີ້. ໂອ້ ເມື່ອກີ້ນີ້ກໍມາປະກອບອູ່. ໂດຍ ວານນີ້ກໍມາ ແຕ່ວ່າ ໂດຍ ຄ່ຳເພິ່ນກໍເອົາໄວ້ອູ່ໃນນີ້ ແລ້ວກໍມື້ນີ້ເພິ່ນມາປະກອບ. ເບິ່ງເນາະ. ເປັນເດ້ ອັນເລື່ອງເຮືອນເລື່ອງຊານເດ້ຊະ. ຂ່າວດີຢູ່ບໍ່? ໂດຍ ມີຢູ່. ໂອ້ ແຕ່ກະເພິ່ນວ່າຫຼັງປີໃໝ່ ເພິ່ນວ່າ. ໂອ້ ຫຼັງປີໃໝ່. ອໍ ຫຼັງປີໃໝ່ໄປ ຫຼັງສົງການ. ໂດຍ ຫຼັງສົງການພີ່ນ້ອງເອີຍ. ພໍໄດ້ອຸ່ນໆໃຈແດ່ໄດ໋ຊະເນາະ. ໂດຍ. ຈັກວ່າເຜີໆລາວອັນຄອດລູກມາແລ້ວ ພໍດີຂຶ້ນເຮືອນໃໝ່ວ່າຈັ່ງ ດີຈັງເນາະ. ດີໃຈນຳເນາະ ທີ່ວ່າມີຂ່າວດີເລື່ອງເຮືອນເລື່ອງຊານພີ່ນ້ອງເອີຍ. ບັດຕົ້ນກົກຂາມນີ້ໃຊ້ຕັດເຮືອນເຈົ້າບໍ່? ຕັດ ຕັດເອງ. ຕັດເອງ. ໂອ້ ກົກຂ ຂ້າມ ອັນມັນເດີ່ນເຮືອນລາວເລີຍພີ່ນ້ອງ. ກົກຂາມບັກໃຫຍ່ນີ້ ເຮັດໝ່ອງໂຕະໝ່ອງນັ່ງກິນເຂົ້າກໍຍັງໄດ້ເນາະ ຕົ້ນໃຫຍ່ເນາະ. ຂໍນຳຄົນໃນບ້ານແຫຼະດຶງ ເພາະວ່າດຶງເວລາມັນຊິລົ້ມນະ. ຢ້ານມັນລົ້ມໄປທັບ ທັບເຮືອນເພິ່ນບໍ່? ໂດຍ ແລ້ວກໍຂໍຜູ້ຍາດຜູ້ໃຫຍ່ທາງບ້ານນີ້ ຄ່ອຍ ຄ່ອຍຮ່ອນ ຄ່ອຍຮ່ອນລົງໄປເທື່ອລະກິ່ງເທື່ອລະງ່າຊີ້ບໍ່? ບໍ່ໄດ້. ຫຶ? ບັກກົກເລີຍ. ບັກກົກ ບັກກົກມັນເລີຍ. ເອີ ທີ່ວ່າ ຂຶ້ນ ທີ່ວ່າຮ່ອນເທິງລົງມາເນາະ. ແມ່ນ ດຶງລົງເລີຍ. ເອີ ໂອ້ ມັນກໍຫຼາຍຄົນເດ້ນີ້ເນາະ. ໂດຍ ໃສ່ຄົນຈຳນວນຫຼາຍນະເນາະ. ແມ່ນ ຄິດວ່າແບບວ່າຂຶ້ນໄປແລ້ວກໍຮ່ອນງ່າລົງ ຕ່ຳລົງ ຕ່ຳລົງ. ບໍ່ ມັນສູງເດ້ອ້າຍ. ມັນສູງ ວ່າຊິຂຶ້ນຕັນແບບນັ້ນ ຫາກຜູ້ໃຫຍ່ວ່າຢ່າຂຶ້ນໄດ໋ ເຮົາບັກເອົາແບບນີ້ ຈະໜ້ອຍຕົກມາແຕ່ເທິງ ໂອ້ ເສຍຊີວິດໄດ້ລະວ່າ. ເຮົາກໍຄິດຢ້ານແດ່ເດ້ເນາະ. ຢ້ານແດ່ເນາະ ຄວາມສູງເນາະ ອັນຕະລາຍ ອີກຢ່າງມັນລົ້ມນີ້ແຮງກວ່າແຮງເນາະ. ເພື່ອຕັດແລ້ວພີ່ນ້ອງເນາະ ຕົ້ນໄມ້ ແຕ່ວ່າອັນບ່ອນເພິ່ນຊິປຸກເຮືອນປຸກຊານກໍແມ່ນຈຸດບ່ອນກີ້ນີ້ແຫຼະພີ່ນ້ອງເນາະ. ບ່ອນເຮົາກັບບ່າວສາລີໄປເລາະເບິ່ງພຸ້ນ. ໂດຍ ໄປເບິ່ງມາແລ້ວພີ່ນ້ອງເນາະ. ແມ່ນ ດີມຸກດີໃຈນຳ. ມີແຕ່ວ່າລໍລຸ້ນລໍເບິ່ງຫັ້ນແຫຼະວ່າເປັນຈັ່ງໃດນະພີ່ນ້ອງ. ແຕ່ຢ່າງໜ້ອຍກໍໄດ້ຮູ້ແລ້ວວ່າທາງໃນທ້ອງເພິ່ນເປັນຜູ້ຊາຍເນາະ. ລູກຊາຍອີກ. ຄັນວ່າບໍ່ໄປກວດກໍບໍ່ຮູ້ຫຍັງເລີຍແຫຼະ ລາວກໍໄດ້. ແມ່ນ. ຄືເຫັນໃບນັ້ນບໍ່? ເບິ່ງ ເບິ່ງ ເຮົາຈະໄປຈັບມາເບິ່ງກັນເດີ. ໃບອັນນັ້ນບໍ່? ໃບກວດບໍ່? ໄປເຫິງເຕີບແລ້ວບໍ່ ໄປກວດ? ແຕ່ອ້າຍມາ ໃນຊ່ວງອ້າຍມາ. ຫຼາຍມື້ເຕີບເລີຍເນາະ. ຖືວ່າຫຼາຍມື້ເຕີບ. ມີເພິ່ນບອກຢູ່ບໍ່? ເບິ່ງກ່ອນ ແມ່ນເດ້. ເບິ່ງອອກບໍ່ ສະດີ? ຫຶ? ເປັນໄດ້ບໍ່ຄຳ? ເບິ່ງໄປໄດ້ສະໜຸກ. ນ້ອງແຮງກະເຕັກບໍ່ຮູ້ອ້າຍເອີຍ. ເອົາ ສະດີເບິ່ງອອກຢູ່ບໍ່? ຈັກວ່າເດີ ຂ້ອຍກະ ຈະໄດ້ລູກເພິ່ນຢູ່ໃສ? ຈັກຫົວທາງໃດເນາະ. ແຕ່ວ່າເພິ່ນເຮັດອັນເປັນສາມ ອັນສີ່ມິຕິ ສີນັ້ນຢູ່. ອັນນີ້ມັນຢາກງົງຢູ່. ສາມມິຕິບໍ່ ຄືສີ່ມິຕິເດ້ເພິ່ນວ່າ. ອັນນີ້ໜ້າຈະເປັນກະດູກ. ຈັກຊິເປັນຮູບເປັນຮ່າງເດ້. ອັນນີ້ແມ່ນມືນີ້ ນີ້ ມືນີ້ ມືກຳປັ້ນເດ້ ນີ້ຫົວ ນີ້ທ້ອງນີ້. ປິ່ນລົງແລ້ວນີ້ຕິ. ກຳລັງຊິກັບລົງເດ້. ຍັງເດັກນ້ອຍກັບຫົວພີ່ນ້ອງເອີຍ. ເດ້ ບ່າວນຸ່ງເພິ່ນກໍມາແລ້ວເນາະ. ໂອ້ຍ ພີ່ນ້ອງເອີຍ ແຕ່ວ່າຈາມໄປປິດຢູ່ຈັກແລ້ວເນາະ. ມາແລ້ວພີ່ນ້ອງ. ສະບາຍດີເດີ ສະບາຍດີເດີເນາະ ທາງບ່າວນຸ່ງພີ່ນ້ອງເອີຍ. ໂອ້ຍ ເຈົ້າບໍ່ໄດ້ຈາມານຳທາງບໍ່ກີ້ນີ້? ບໍ່ ໃຄຢູ່ຊັ້ນເນາະ ນຶກວ່າຈາມານຳທາງ. ທ້ວງຢູ່ຕິ ທ້ວງຢູ່ ບ່າວນຸ່ງເພິ່ນບໍ່ມາບໍ່ວ່າຊັ້ນ. ພີ່ນ້ອງເອີຍ ເບິ່ງອອກຢູ່ບໍ່? ລອງສາທິດເບິ່ງດູເຈົ້າ. ລອງເບິ່ງດູເນາະ. ລອງເບິ່ງດູ. ເປັນແນວໃດ? ເບິ່ງບໍ່ອອກອ້າຍ. ເບິ່ງບໍ່ອອກ. ເປັນພາສາຢູ່ບໍ່? ບໍ່ ບໍ່ໄດ້ຮຽນບໍ່? ໂອ້ ຜົວກໍຄືກັນ ເມຍກໍຄືກັນ. ບໍ່ໄດ້ເຂົ້າໂຮງຮຽນໄດ້ບໍ່? ໂດຍ ປຶກໝົດ. ບໍ່ແມ່ນເຮົາປຶກ ເຮົາບໍ່ໄດ້ຮຽນ ເນາະ. ໄປຮຽນ ຢ່າວ່າເຈົ້າຂອງປຶກ. ແຕ່ວ່າເຮົາໄປຮຽນຫັ້ນເດ້ ຮຽນກໍບໍ່ເປັນ. ເຄີຍຮຽນຢູ່ບໍ່? ເຄີຍຢູ່. ຈົບ ປໍໃດ? ບໍ່ໄດ້ຈົບຮອດ ປໍໃດ. ເຮົາກໍຮຽນຄືກັນ ແຕ່ວ່າບໍ່ຂຶ້ນຫ້ອງຊ້ຳ. ໂຕນໂຮງຮຽນບໍ່ຈັກ? ຮະ? ໂຕນຮຽນບໍ່ຈັກ? ຮຽນວ່າຈະໄປ ຂຶ້ນກົກໝາກມ່ວງນຳເລື້ອຍແມ່ນບໍ່? ບໍ່ຄຳເຄີຍຄືກັນ ບໍ່ຄຳກໍໄດ້. ພໍ່ແມ່ໄປຮຽນ ບໍ່ເຂົ້າໂຮງຮຽນນະ. ກົກໝາກຂາມບໍ່ ສ່ວນຫຼາຍບໍ່? ພຸ້ນແຫຼະ. ຂີ້ດື້ບໍ່? ໂດຍ. ຄັກໆ ພີ່ນ້ອງ ຄືທາງອ້າຍລາວນີ້ກໍແມ່ນມາແຕ່ອັນພະລານແມ່ນບໍ່? ໂດຍ. ພະລານແມ່ນບໍ່? ບໍ່ແມ່ນ ເມືອງພີນ. ທາງເມືອງພີນ. ເມືອງພີນ ເມືອງພີນເນາະ. ໂດຍ. ທາງເມືອງພີນ ແຕ່ວ່າເຮົາຢູ່ໄກນະ ແຕ່ເມືອງພີນ ຈາກບ້ານເຮົາກັບເມືອງພີນ ຈາກທາງໃຫຍ່ ຈາກທາງໃຫຍ່ຫັ້ນບໍ່ໄກ? ໂດຍ. ແຕ່ວ່າ ຈັກໂລເກາະ? ຈັກໂລ? ປະມານ 100 ປາຍຫຼັກ. 100 ປາຍຫຼັກ. ປະມານ 100 ປາຍຫຼັກ. ໂອ້ ໂອ້ ເກືອບໜຶ່ງນີ້ບໍ່ສາລີເນາະ. ໄກເຕີບຢູ່. ຈ້ະ ບັດນີ້ຕ້ອງໄດ້ຍ່າງອີກແລ້ວ ຂຶ້ນພູຂຶ້ນຜາແມ່ນບໍ່? ໂດຍ. ບໍ່ ຂີ່ລົດກໍໄດ້ແຫຼະ. ໃຄຢູ່ລົດ ແຕ່ວ່າເສັ້ນທາງມັນໄກ. ໂດຍ. ອໍ ພຽງແຕ່ວ່າເສັ້ນທາງໄກ. ຄືວ່າເຮົາໄປແຕ່ເຊົ້າ ບາງເທື່ອຮອດ 9 ໂມງ 10 ໂມງພຸ້ນແຫຼະ ຈັ່ງຮອດເມືອງ. ທີນີ້ມາອັນໃຊ້ຊີວິດກັບຜູ້ເປັນເມຍ ບັດນີ້ຢູ່ພີ້ບັດນີ້. ໂດຍ. ຢູ່ພຸ້ນລະເຮັດຫຍັງກໍຢູ່ພຸ້ນ? ຢູ່ພຸ້ນມີແຕ່ຂຶ້ນພູ. ມີແຕ່ເຮັດໄຮ່ເຮັດນານະ. ເຮັດໄຮ່ເຮັດນາ ຂຶ້ນພູ ຄັນເວລາເປັນລາຄາໄມ້ຫັ້ນ ມີແຕ່ເຮັດໄມ້ຢູ່ພູ. ໄປຮັບຈ້າງນະເນາະບໍ່? ໂດຍ. ຮັບຈ້າງບໍ່ ຫຼືວ່າໄມ້ເຮົາເອງ? ຂອງຕົວເອງ. ໄມ້ເຮົາເອງນີ້ແຫຼະໄປເຮັດ. ໂອ້ ກະຢູ່ຊະເນາະ. ພໍໄດ້ບໍ່ໄດ້ນະ ຂຶ້ນພູ ເຈົ້າສ່ຽງຊີວິດເອງ. ເວລາເຮົາເອົາລົງນີ້ ເອົາລົງນີ້ໄດ້ບໍ່? ເອົາລົງໄມ້ລົງພູນີ້ ເອົາກິ້ງລົງ. ຮະ? ກິ້ງລົງ. ກິ້ງລົງເລີຍ. ໂດຍ. ບໍ່ຢ້ານມັນຫັກມັນທັບຫຍັງຢູ່ລຸ່ມບໍ່? ບໍ່ ແບບວ່າເຮົາຂຶ້ນຢູ່ເທິງ ຂຶ້ນລົດໄຖ ແຕ່ວ່າເຮົາເອົາລົງເທິງລົດໄຖ ເທິງໄມ້ຫັ້ນບໍ່ໄດ້. ເອົາຄົນມາແຕ່ພູແຕ່ເທິງຫັ້ນ ກະເຮົາໄປປຸງຢູ່ບ່ອນເຮົາຊິລົງຫັ້ນ ບໍ່ກ້າລົງເລີຍ ແບບນີ້ເລີຍ. ມັນຊັນບໍ່? ມັນເລິກ. ມັນເລິກ. ມັນເລິກ ແບບວ່າເວລາເຮົາຂຶ້ນ ກໍຂຶ້ນແຕ່ລົດເປົ່າ ລົງມາກໍລົງມາລົດເປົ່າ. ເປົ່າ ລົງກໍລົດເປົ່າ. ຊິເອົາລົດໜັກລົງມາບໍ່ໄດ້ເນາະ. ໂດຍ. ຈັ່ງໃດມັນອັນຕະລາຍເນາະ. ໂດຍ. ຂະໜາດຊິຂຶ້ນລົດເປົ່າກໍຍັງບໍ່ຂຶ້ນ ຍູ້ເອົາອີກ. ຍູ້ເອົາອີກ. ຖືເຮົາວິນອີກ. ບຸກບືນ ແຕ່ກີ້ພາກັນຢູ່ພຸ້ນກໍມີແຕ່ເຮັດວຽກໄປຊີ້ເດ້ເນາະ. ໂດຍ. ອັນນັ້ນແຫຼະວ່າສ່ຽງຊີວິດ. ຕັດຕອກໄປ ບັດມາພີ້ເດ້ບັດນີ້ ຕອນມາທຳອິດ ຕອນແລກໆນີ້ເຮັດຫຍັງ? ຢູ່ນີ້ ຢູ່ບ້ານເມຍນີ້ ມີແຕ່ເຜົາເຕົາ. ເຜົາເຕົາບໍ່? ເຜົາເຕົາເຮັດຖ່ານເນາະ. ຕ່າງຖິ່ນຕ່າງດອນແຮງເຕັກເດ້ເນາະ ແຮງບໍ່ຈັກແລ້ວ ຍັງບໍ່ທັນໄດ້ອັນລຶ້ງໝູ່ລຶ້ງກອງ. ແມ່ນ. ສ່ຳເຄີຍໃໝ່ພຸ້ນແຫຼະ. ແມ່ນແຫຼະ. ເຄີຍໃໝ່ແມ່ນລະ. ເຄີຍໃໝ່ບໍ່? ໂດຍ. ແຕ່ສ່ຳເຄີຍໃໝ່ເນາະ ແຕ່ວ່າເຮົາບໍ່ໄດ້ຢູ່ນີ້ເດ້ ເຮົາຢູ່ພຸ້ນ. ເຮົາຢູ່ບ້ານ. ໂດຍ. ກໍເປັນສະວ່າແຕ່ງເມືອບ້ານ. ມີແຕ່ວ່າເປັນກຳລັງໃຈໃຫ້ ສູ້ໆ ພຸ້ນແຫຼະ. ໂດຍ. ເມຍເພິ່ນກໍໃຫ້ຄອດງ່າຍໆ. ໂດຍ. ສາທຸແລ້ວ. ມີແຕ່ວ່າຊິອັນຈັ່ງໃດກໍຈັ່ງເຂົ້າມາຕິດຕາມເບິ່ງອີກ ພີ່ນ້ອງເອີຍເນາະ. ໂດຍ. ຈັ່ງໃດຫຼັງຈາກທີ່ວ່າລາວ ເກີດລູກເນາະ ເຮືອນຊານບ້ານຊ່ອງເພິ່ນຊິດຳເນີນຕໍ່ແບບໃດຫັ້ນນະ ມັນກໍຍັງບໍ່ທັນໄດ້ຮູ້. ຄືຊິດີໃຈຢູ່ດອກລາວກໍໄດ້ເນາະ. ໂດຍ ດີໃຈ. ເພາະວ່າຂ່າວດີເລື່ອງເຮືອນເລື່ອງຊານກໍ ແຕ່ວ່າ ມີເລີຍ. ຈັກເສົາກໍຮູ້ຢູ່ບໍ່? ແມ່ນແຫຼະ. ຍັງບໍ່ຈັກເລີຍ ຈັກເສົາ ຈັກເສົາ ເຂົາເວົ້າຫັ້ນ 9 ແມັດ 9 ແມັດປາຍ ເລື່ອງຄານ 9 ແມັດປາຍ. ແບບໃດກໍ? ຄານ ໄມ້ເສັ້ນ. ໂອ້ ໄມ້ເສັ້ນ ໄມ້ຄານມັນ ໄມ້ຄານໄມ້ເສັ້ນ. ໂດຍ ໄມ້ເສັ້ນ. ໂອ້ ກໍຊິເຕີບນຳ. ເລື່ອງເສົາຫັ້ນເຮົາບໍ່ຈັກ ເຮົາແບບວ່າບໍ່ໄດ້ອັນຮູ້ ຄັນທີ່ອ້າຍຖາມແບບນີ້ບໍ່ຈັກ. ແຕ່ວ່າ ເບິ່ງເນາະ. ແຕ່ວ່າ ຕາມເຂົາຊີ້ໃຫ້ນັ້ນ ເທົ່ານັ້ນ. ຕາມເບິ່ງ. ແຕ່ວ່າມື້ນີ້ກໍບໍ່ໄດ້ອັນໄປຫາຢູ່ຫາກິນເລີຍເນາະ. ທີນີ້ລາວກໍນີ້ແຫຼະ ຢ້ານວ່າເມຍເກີດລູກ ຄອດລູກນີ້ແຫຼະ ລາວກໍໄປໃສໄກບໍ່ໄດ້. ລະວັງ. ແມ່ນ ບໍ່ວ່າຊິເກີດຕອນໃດນະເນາະ ເພາະວ່າມັນກໍຈ້ານຈໍ້ເຂົ້າມາເດ້ນີ້. ອັນນັ້ນກໍຮູ້ແລ້ວວ່າເດືອນໜ້າກໍຈັກຊິແມ່ນມື້ໃດບາດນີ້. ອັນນີ້ ຈັກໜ້າພະວົງຫຼັງໄດ໋ ຊິໄປທາງໃດກໍຫ້ວຍເປັນຫ່ວງແຫຼະ. ຊິໄປໄກຫຼາຍກໍບໍ່ໄດ້ບາດນີ້ເນາະ. ເຫັນອັນນີ້ກ່ຽວວ່າ ເອົ້າ ເກີດລູກແລ້ວບໍ່ວ່າຊັ້ນ. ຮ້ອນວ່າຊິແຮງ ຊິນັ້ນແທ້ນີ້ກາງຄືນ. ໂອ້ຍ ບໍ່ໄດ້ເວົ້າໄດ້ເນາະ. ບໍ່ຮ້ອນງ່າຍບໍ່? ເວົ້າ. ບໍ່ຮ້ອນນະ ຄູ່ມື້ ຄູ່ມື້ຮ້ອນ. ບໍ່ ກາງຄືນ ມັນຕ່ຳເດ້. ມັນຕ່ຳເນາະ ຂະໜາດມັນສູງໆ. ກາງຄືນນີ້ເຮົານອນຢູ່ ທາງນອກບໍ່? ມັນເຢັນ. ມັນເຢັນແລ້ວຈັ່ງເຂົ້າໄປນອນໃນ. ແມ່ນ ນອນໃນ. ມັນນອນນອກຜູ້ດຽວ. ຜູ້ອັນນີ້ເລີຍແຮງຊິອັນບຸນວັດເນາະ. ຜູ້ທ້ອງເນາະ. ທ້ອງໃຫຍ່ແດ່ບາດນີ້ ຮ້ອນແດ່ ເຫັນມີພັດລົມ ພັດລົມນີ້ ໂອ້ຍ ຄັກເດ້ ວ່າຊະດີ. ໃສ່ໃບວີເອົາໄດ້ພັດອັນເນາະ ໃສ່ວີພັດອັນແລ້ວແວບໆໆ. ເອົາອີກແລ້ວພັດ. ຄັນມີພັດລົມ ບໍ່ມີໄຟຟ້າຊິ ແຮງຄືເກົ່າອີກຕິ. ເອົາອີກ ໂຕສຽງເຂົ້າບໍ່ໄດ້ດອກໂຕ. ເອົາເນາະ ປະມານນີ້ແຫຼະຊັ້ນພີ່ນ້ອງ. ເອົາຄຳລົມເດີ ເອົາຄຳເດີ ເລາະເບິ່ງກ່ອນ ຈັງເລີຍເນາະ. ໂອ້ໂຕ ອັນນີ້ກໍຈະເປັນເຮືອນ ເພິ່ນນອນເພິ່ນພັກເພິ່ນເຊົາຢູ່ແຫຼະ ພີ່ນ້ອງເອີຍເນາະ. ນີ້ກໍນີ້ແຫຼະ ພີ່ນ້ອງເອີຍ ທາງບ່າວສາລີກໍດີອົກດີໃຈນຳ ພີ່ນ້ອງເນາະ ທີ່ວ່າໄດ້ຂ່າວດີເລື່ອງເຮືອນເລື່ອງຊານ ພີ່ນ້ອງເອີຍເນາະ. ລຳລາໄປກ່ອນເນາະ ຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງເດີເນາະ ຝາກເປັນກຳລັງໃຈໃຫ້ແດ່ເນາະ. ລຳລາພາຈາກໄປກ່ອນແລ້ວເນາະ ຜິດພາດປະການໃດເນາະ ຂໍໂທດຂໍອະໄພນຳເນາະ ພີ່ນ້ອງເອີຍເນາະ. ຄຳວ່າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນຫູເນາະ ພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳຫຼາຍໆເນາະ. ລຳລາພາຈາກໄປກ່ອນແລ້ວເນາະ ສະບາຍດີເດີພີ່ນ້ອງເດີ ສະບາຍດີ.